ລາວສົ່ງນັກກິລາເຂົ້າຮ່ວມງານກິລາຊີເກມທີ່ປະເທດໄທ 39 ປະເພດ, ຕັ້ງເປົ້າໝາຍຫ້າຫຼຽນຄຳ. ໜັງສືພິມສຶກສາວິທະຍາສາດ ແລະ ກິລາ ລາຍງານວ່າ ວັນທີ 5 ທັນວາ 2025 ຄະນະກຳມະການໂອລິມປິກແຫ່ງຊາດລາວ ຄອລ ຖະແຫຼງຂ່າວການກະກຽມຄວາມພ້ອມ ແລະ ໂອ້ລົມທັບນັກກິລາລາວ ກຽມເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ. ມີທ່ານ ກິ່ງມະນູ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ສສກ ທັງເປັນຮອງປະທານ ຄອລ, ມີຮອງປະທານ ແລະ ເລຂາທິການ ຄອລ, ຄະນະນຳກົມກິລາລະດັບສູງ ພ້ອມດ້ວຍຄະນະຄູຝຶກ, ນັກກິລາ ແລະ ຜູ້ໃຫ້ການສະໜັບສະໜູນເຂົ້າຮ່ວມ. ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ໄດ້ລາຍງານໃຫ້ຮູ້ວ່າ ການເຂົ້າຮ່ວມງານກິລາຊີເກມຄັ້ງນີ້ ລາວສົ່ງທັບນັກກິລາລາວທັງໝົດ 39 ປະເພດ, ໃນນັ້ນ 19 ປະເພດກິລາໄດ້ນຳໃຊ້ງົບປະມານຂອງລັດຖະບານ ແລະ 20 ປະເພດກິລາແມ່ນກຸ້ມຕົນເອງຮອບດ້ານ. ເຊິ່ງຄະນະກິລາທີມຊາດໄດ້ເຂົ້າສູນຝຶກຊ້ອມກະກຽມໃນເວລາ 120 ວັນ ແລະ ໄດ້ກຳນົດສີ່ສູນໃຫຍ່ຄື ສະຖາບັນກິລາກາຍະກຳ ເຂດມະຫາວິທະຍາໄລແຫ່ງຊາດ, ສູນບູໂດເຊັນເຕີ ແລະ ສະໜາມກິລາແຫ່ງຊາດຫຼັກ 16. ມາຮອດປັດຈຸບັນ, ທັບນັກກິລາລາວພ້ອມເຂົ້າຮ່ວມການແຂ່ງຂັນແລ້ວ, ຄາດໝາຍຈະສູ້ຊົນໃຫ້ໄດ້ສາມຫາຫ້າຫຼຽນຄຳ. ທ່ານ ກິ່ງມະນູ ພົມມະຫາໄຊ ເນັ້ນໃຫ້ທັບນັກກິລາທີມຊາດລາວເອົາໃຈໃສ່ປະຕິບັດຕາມກົດລະບຽບກະຕິກາທີ່ຄູຝຶກວາງແຜນໄວ້, ທຸກຄົນຕ້ອງຮູ້ແພ້ຮູ້ເສຍ ແລະ ຮູ້ໃຫ້ອະໄພ, ເຄົາລົບກົດກະຕິກາການແຂ່ງຂັນ, ມີໄມຕີຈິດມິດຕະພາບ, ແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງເປັນທູດປະຊາຊົນ, ໂຄສະນາເຜີຍແຜ່ວັດທະນະທຳລາວສູ່ບັນດານັກກິລາຈາກປະເທດຕ່າງໆ ແລະ ພ້ອມກັນສູ້ຊົນຍາດຫຼຽນລາງວັນ ຕາມທີ່ຄະນະນຳໄດ້ຕັ້ງເປົ້າໝາຍໄວ້, ສ້າງກຽດຊື່ສຽງໃຫ້ແກ່ຕົນ, ຄອບຄົວ ແລະ ປະເທດຊາດ.